ສະບາຍດີທຸກຄົນ ມາພົບກັນອີກແລ້ວກັບຂ້າພະເຈົ້າ ເກັ່ງໄຂ ອຸ້ມວົງເນາະ. ຊ່ວງນີ້ວ່າງໆແດ່ ຝົນລິນຫຼາຍ ເປັນເດືອນແລ້ວເນາະ ໂຄງການກໍຢຸດສະງັກ ບໍ່ມີວຽກເຮັດ ເລີຍອັດຄລິບມາໃຫ້ຜູ້ຊົມຢ່າຟ້າວເບື່ອກັນເດີເນາະ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການແປງຂໍ້ມູນທີ່ຊ້ຳກັນໃນ Excel ໂດຍແປງເທື່ອດຽວເນາະ ຂໍ້ມູນຈະປ່ຽນເບິດເນາະ ໂດຍນຳໃຊ້ຄຳສັ່ງ Replace ເນາະ. ເຮົາມາເບິ່ງນຳກັນເລີຍ. ໃນປະຫວັດນັກຮຽນຂອງຂ້າພະເຈົ້ານີ້ ຢູ່ບົນເພຈນີ້ເນາະ ມີຄຳວ່າ ນ ແລ້ວກໍ ທ ເຊິ່ງມັນບໍ່ກົງກັບຫົວຂໍ້ຢູ່ປະເພດນີ້ ມັນຕ້ອງສະວ່າຍິງຊາຍ ມັນຈຶ່ງເປັນເພດເນາະ. ຕົວນີ້ມັນຄຳນຳໜ້າຊື່ໆເນາະ ຄຳນຳໜ້າ. ສະນັ້ນຂ້າພະເຈົ້າຈະແປງຕົວ ນ ນີ້ເປັນຍິງ ແລ້ວກໍແປງຕົວ ທ ເປັນຊາຍເນາະ ໂດຍການເຂົ້າມາ Find and Select ຕົວນີ້ ຫຼືວ່າເຮົາຈະປຸ່ມກົດຄີລັດກໍໄດ້ເນາະ ໃຫ້ກົດ Control ແລ້ວກໍຕົວ H ເນາະ ນີ້ ກົດ Control ແລ້ວກໍ H ເນາະ ຫຼືເຮົາບໍ່ຈື່ວ່າ Control H ເຮົາກໍສາມາດຊອກໃນນີ້ກໍໄດ້ເນາະ ກົດປຶບ ບາດໜຶ່ງ ມັນຈະ pop up ໜ້າຕົວນີ້ຂຶ້ນມາ. ເມື່ອມັນ pop up ໜ້າຕົວນີ້ຂຶ້ນມາແລ້ວ ໃນຫ້ອງທຳອິດນີ້ເນາະ ນີ້ ໃຫ້ຂຽນໃສ່ໃນຫ້ອງທຳອິດນີ້ ເປັນເງົາແສງກະພິບໆ ທີ່ຂຽນໄດ້ເນາະ. ເຮົາມາຂຽນວ່າ ຊິຄົ້ນຫາຕົວໃດ ເພາະວ່າຕົວນີ້ມີສອງໂຕ ຄືຕົວ ນ ກັບຕົວ ທ. ຂ້າພະເຈົ້າຈະປ່ຽນຕົວ ນ ເປັນຍິງກ່ອນ ໂດຍພິມນີ້ ນ ນີ້ ມີຕົວ ນ ນີ້ນີ້ເນາະ. ຕົວ ນ ນີ້ເປັນຫຍັງ? ໃຫ້ປ່ຽນເປັນຍິງ. ຊິປ່ຽນເປັນຫຍັງ? ເຮົາປ່ຽນຍິງເນາະ. ເພາະສະນັ້ນໃນນີ້ເນາະ ຊິເລືອກສະເພາະທີ່ວ່າຫ້ອງນີ້ກຳລັງຄຸມຢູ່ບໍ່ ຫຼືວ່າເລືອກທັງເບິດ? ຖ້າມີຕົວ ນ ທີ່ຈ້ຳມິດຢູ່ນີ້ ສາມາດປ່ຽນເປັນຍິງເບິດເນາະ. ຂ້າພະເຈົ້າຈະເລືອກທັງເບິດ ເພື່ອບໍ່ເປັນການເສຍເວລາປ່ຽນເທື່ອລະໂຕລະໂຕຢູ່ນີ້ເນາະ. ຖ້າເລືອກທັງເບິດ ເພິ່ນຄລິກ Replace All ແລະ pop up ຕົວນີ້ຂຶ້ນມາ ໝາຍເຖິງວ່າສິ່ງທີ່ເຮົາປ່ຽນມື້ໜຶ່ງນີ້ ນີ້ຈາກ ນ ຕົວນີ້ເປັນຍິງນີ້ ມີຢູ່ 21 ໂຕ ຫຼືວ່າ 21 ຄົນກໍໄດ້ເນາະ ມີຢູ່ 21 ໂຕ ຈາກ ນ ເປັນຍິງ ກົດໂອເຄເນາະ ປ່ຽນຮຽບຮ້ອຍ. ອັນນີ້ມັນສະດວກແນວໜຶ່ງ ເພາະວ່າ pop up ຕົວນີ້ມັນຈະບໍ່ຕັດໄປ ເຮົາສາມາດປ່ຽນຕໍ່ເນື່ອງເລີຍໄດ້ ຈາກຕົວ ທ ບາດນີ້ ຈາກຕົວ ທ ນີ້ເປັນຊາຍເນາະ ເປັນຊາຍ ແລ້ວກໍ Replace ເຫັນບໍ່ ຕົວ ທ ຈະເປັນຕົວຊາຍ ມີຈຳນວນຢູ່ເກົ້າຄົນເນາະ ທີ່ວ່າຈາກຕົວ ທ ໄດ້ປ່ຽນເປັນຊາຍ ປຶບ ນະ ສາມາດກົດອອກເລີຍ ຫຼັງຈາກເສັດສິ້ນການໃຊ້ງານ. ເຮົາເບິ່ງແນ່ ຂໍ້ມູນເຮົາໄດ້ມາແລ້ວ ຍິງ ຈາກຕົວກ່ອນນີ້ເປັນ ນ ຈ້ຳມິດເນາະ ບັດນີ້ເປັນຍິງ ຕົວ ທ ຈະເປັນຊາຍເນາະ. ແຕ່ວ່າຄລິບນີ້ຖືວ່າເບິດເທົ່ານີ້ເນາະ. ຖ້າໃຜມີຄວາມຄິດຄວາມເຫັນ ຫຼືວ່າມີແນະນຳດີໆ ກໍສາມາດຄອມເມັນໄດ້ເນາະ. ຂໍຂອບໃຈ.